ສະບາຍດີພີ່ນ້ອງທີ່ຮັກຂອງພວກເຈົ້າທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພວກເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 20 ເດືອນທັນວາ ປີ 2025. ໂອເຄ ເຂົ້າມາສູ່ ກ້າວມາສູ່ທ້າຍເດືອນແລ້ວໄດ໋ນີ້ເນາະ. ໂອເຄ ໃກ້ແລ້ວ ໃກ້ຊິໝົດໄປແລ້ວ. ແລ້ວກະຂອບຄຸນສັນເສີນພະເຈົ້າທີ່ພວກເຮົາຍັງມີຊີວິດຢູ່ ແລ້ວກະມີໂອກາດໄດ້ຕິດຕໍ່ພົວພັນເຊິ່ງກັນແລະກັນເນາະ. ອາກາດຢູ່ນອດຄາໂຣໄລນາໃນສຳລັບມື້ນີ້ແມ່ນດີຫຼາຍພີ່ນ້ອງ. ຢູ່ທາງພີ່ນ້ອງເດ ເປັນແນວໃດ? ໄດ້ຍິນຂ່າວວ່າທາງແຖວສະຫວັນນະເຂດເຮົາ ທາງປະເທດລາວເຮົາວ່າໜາວແດ່, ຫຼານສາວເພິ່ນສົ່ງຂ່າວມາຫາເນາະ. ແຕ່ແນວໃດກໍຕາມ ດຽວນີ້ກໍແມ່ນລະດູທີ່ພີ່ນ້ອງພາກັນສະເຫຼີມສະຫຼອງຄຣິສມາສໃນແຕ່ລະບ່ອນແຕ່ລະທີ່, ໂດຍສະເພາະແມ່ນຢູ່ທົ່ວປະເທດລາວເຮົາ ຫຼາຍບ່ອນຫຼາຍທີ່ ພີ່ນ້ອງກໍພາກັນທ່ອງທ່ຽວໄປມາ ພາກັນສະເຫຼີມສະຫຼອງ. ອັນນີ້ກໍດີໃຈນຳພີ່ນ້ອງເດີ. ໂອເຄ ແລ້ວກໍຢາກຂໍຖືໂອກາດນີ້ກ່າວສຸກສັນການສະຫຼອງຄຣິສມາສ ຫຼືວ່າ Merry Christmas ໃຫ້ກັບພີ່ນ້ອງຂອງພວກເຮົາທຸກທົ່ວໜ້າເນາະ, ຕະຫຼອດທັງລູກໆຫຼານໆແຕ່ລະຄົນ. ຂ້າພະເຈົ້າໄດ້ເຫັນພີ່ນ້ອງຢູ່ທາງແຖວເຊນວນ ຄຣິສຕະຈັກເຊນວນ ເພິ່ນສົ່ງຮູບມາໃຫ້ເບິ່ງ. ຂໍໂທດເດີ ມັນຊິມາດໆຄໍໃນມື້ນີ້. ອັນນ່າ ເພິ່ນຕີບູນພ້ອມເນາະ. ໂອ້ ຄິດຮອດເລີຍ ຂ້າພະເຈົ້າ ອັນນ່າ 30-40 ປີເນາະ ບໍ່ໄດ້ຕີ. ສຸດແລ້ວນີ້ 2-3 ປີຄືນຫຼັງ ໄດ້ມີໂອກາດໄດ້ມາຢ້ຽມ ແລ້ວກະໄປຮ່ວມຕີບູນກັບພີ່ນ້ອງຢູ່ໂບດໂພໄຊນ້ອຍ ແລ້ວກະຢູ່ພີ່ນ້ອງໜອງທາເນາະ. ມ່ວນຫຼາຍ. ໂຍນທຳອິດກະປວດກະຕົນກະໂຕແດ່ຫັ້ນແຫຼະ ມັນໜັກເດ້. ແຕ່ວ່າຮູ້ສຶກວ່າຕິດໃຈ ເພາະວ່າມັນເປັນວຽກທີ່ວ່າ ເປັນກິລາທີ່ວ່າບໍ່ໜັກປານໃດ ແລ້ວກະມີຄວາມສາມັກຄີກັນ ມີການໂອ້ລົມກັນເນາະ. ເປັນສິ່ງທີ່ດີຫຼາຍທີ່ພີ່ນ້ອງໄດ້ພາກັນຈັດຂຶ້ນ. ຂ້າພະເຈົ້າເອງກໍຊົມຊື່ນນຳເດີ ທີ່ໄດ້ເຫັນພີ່ນ້ອງພາກັນມ່ວນຊື່ນເບີກບານໃນການຫຼິ້ນກິລາ. ໂອເຄ ມື້ນີ້ກໍຢາກ ຂັ້ນລາຍການນະ ກໍຄືຢາກເວົ້າກ່ຽວກັບເລື່ອງອົງພະເຢຊູຄຣິດ ຢາກໃຫ້ພີ່ນ້ອງພວກເຮົາ ແລະກະຕະຫຼອດທັງລູກຫຼານທຸກໆຄົນ ເພາະວ່າຈຸດປະສົງທີ່ຂ້າພະເຈົ້າໄດ້ຈັດທຳລາຍການພາສາຊາວບ້ານນີ້ ຈຸດປະສົງອັນໜຶ່ງທີ່ມີຢູ່ໃນຫັ້ນ ກໍຄືຢາກໃຫ້ພີ່ນ້ອງ ແລະກະລູກຫຼານໃນຄອບຄົວເຊື້ອສາຍລາຍລ້ອງນີ້ແຫຼະ ທີ່ຍັງພາກັນງົມຢູ່ນຳແນວເກົ່າທີ່ວ່າບໍ່ແມ່ນຂອງແທ້ຫັ້ນນະ ຢາກໃຫ້ພີ່ນ້ອງລູກຫຼານໄດ້ພົບກັບຂອງຈິງ, ຢາກໃຫ້ໄດ້ພົບກັບອົງພະຜູ້ເປັນເຈົ້າອົງທ່ຽງແທ້, ຢາກໃຫ້ມີຄວາມຫວັງນຳພະອົງ ແລະກະຢູ່ໃນພະອົງ ຫຍັງຕ່າງໆເນາະ. ຂ້າພະເຈົ້າກໍແມ່ນເປັນຫ່ວງເປັນໃຍອີ່ຫຼີກ່ຽວກັບເລື່ອງນີ້ ແລະ ມື້ນີ້ເອງກໍຢາກຖືໂອກາດເວົ້າເຖິງວ່າພະເຢຊູຄຣິດນະ ບໍ່ແມ່ນມະນຸດທຳມະດານະ, ບໍ່ແມ່ນມະນຸດທຳມະດາ. ຢາກໃຫ້ພາກັນສົນໃຈ, ຢາກໃຫ້ພາກັນ ອັນນ່າ ເອົາໃຈໃສ່ສະແຫວງຫາພະອົງເນາະ. ໂອເຄ ພະເຢຊູຄຣິດນີ້ຊົງແມ່ນພະເຈົ້າຜູ້ຊົງສ້າງສາລະພັດທຸກສິ່ງ ທີ່ໄດ້ສ້າງ ແລະ ກໍປະທານຊີວິດໃຫ້ແກ່ມະນຸດ. ການມາບັງເກີດຮ່ວມຊາດຂອງພະອົງນັ້ນ ແມ່ນມາຮ່ວມຊາດນຳມະນຸດ ແມ່ນພະເຈົ້າໄດ້ທຳນວາຍລ່ວງໜ້າໄວ້ແລ້ວເດ້, ບໍ່ແມ່ນມາໂດຍບັງເອີນ, ແມ່ນມາຕາມແຜນການຂອງອົງພະຜູ້ເປັນເຈົ້າ ເຊິ່ງໄດ້ທຳນວາຍລ່ວງໜ້າໄວ້ແລ້ວໃນຫຼາຍໆພັນປີ ແລະ ລ່າສຸດທີ່ເພິ່ນໄດ້ທຳນວາຍບອກໄວ້ເນາະ ກໍຄືປະມານ 700 ກວ່າປີເນາະ ກ່ອນຄຣິສຕະສັກກະລາດ. ພະເຢຊູນີ້ບໍ່ແມ່ນມາເກີດເພື່ອໃຊ້ຊາດໃດ໋ ເພາະວ່າພະອົງບໍ່ໄດ້ມີບາບກຳອັນໃດ ວ່າຈັ່ງຊັ້ນຊະເນາະ ແລະກະບໍ່ມີການທີ່ວ່າວຽນຕາຍວຽນເກີດຫຍັງຕ່າງໆ. ພະອົງແມ່ນສະເດັດມາຮ່ວມຊາດມະນຸດ ເພື່ອວ່າພະອົງຈະໄດ້ໃຫ້ມະນຸດຫັ້ນສາມາດເຂົ້າເຖິງພະອົງໄດ້ ແລະກະມາພົບພະອົງ ແລະກະມາເພິ່ງພະອົງໄດ້. ເພາະວ່າແມ່ນພະອົງຜູ້ດຽວທີ່ພະເຈົ້າໄດ້ຊົງວາງແຜນ ແລະ ຕັ້ງໄວ້ແລ້ວວ່າໃຫ້ເປັນທາງຄືນດີຫາພະອົງເອງ, ໃຫ້ມະນຸດນີ້ສາມາດຄືນດີຫາພະເຈົ້າໄດ້ ໂດຍທາງຂອງພະອົງເອງ, ນັ້ນກໍຄືທາງຂອງອົງພະເຢຊູຄຣິດ ແລະ ພະອົງຊົງມາເປັນທາງນັ້ນ ເພື່ອພວກເຮົາຈະສາມາດຄືນດີໄດ້. ຕໍ່ໄປນີ້ຈະເປັນຂໍ້ພະຄຳພີບາງຕອນທີ່ຂ້າພະເຈົ້າເຫັນວ່າສຳຄັນຫຼາຍ ແລະກະແຈ່ມແຈ້ງ ຢາກເອົານຳມາສະເໜີໃຫ້ພີ່ນ້ອງພວກເຮົາໄດ້ຮູ້ໄດ້ເຫັນນຳກັນເນາະ ກ່ຽວກັບເລື່ອງ ອັນນ່າ ການສະເດັດມາຂອງອົງພະເຢຊູຄຣິດ ອົງພະຜູ້ໄຖ່ ອົງພະຜູ້ໂຜດມະນຸດສະໂລກ. ເອເມນເນາະ. ໂອເຄ ອີກເທື່ອໜຶ່ງ Merry Christmas ເດີ ແຕ່ລະຄົນເດີ. ໂອເຄ ແລະ ຂ້າພະເຈົ້າກໍໄດ້ຢ້ຳສູ່ພີ່ນ້ອງຟັງແລ້ວວ່າ ພະເຢຊູຄຣິດບໍ່ແມ່ນມະນຸດທຳມະດາ, ພະອົງຊົງເປັນພະເຈົ້າ ສະເດັດມາຮ່ວມຊາດມະນຸດ. ພີ່ນ້ອງທີ່ຮັກຂອງພະເຈົ້າ, ຫຼັງຈາກທີ່ມະນຸດໄດ້ເຮັດບາບ, ຫຼັງຈາກທີ່ມະນຸດໄດ້ກະທຳບາບຕໍ່ອົງພະຜູ້ເປັນເຈົ້າແລ້ວ, ມະນຸດກໍຈຳເປັນຈະຕ້ອງໄດ້ຖືກແຍກຫ່າງອອກຈາກພະອົງ, ເພາະວ່າພະເຈົ້າຊົງບໍລິສຸດ ແລະ ມະນຸດມີການເປິເປື້ອນ, ມີຄວາມບາບ, ແລະ ຄວາມບາບນັ້ນໄດ້ແຍກມະນຸດໃຫ້ຫ່າງອອກຈາກອົງພະຜູ້ເປັນເຈົ້າ, ຕັດຂາດອອກຈາກພະລັດສະໝີຂອງພະອົງເນາະ. ແຕ່ວ່າພະເຈົ້າຮັກມະນຸດ, ເພາະວ່າພະອົງຊົງເປັນຜູ້ສ້າງມະນຸດ ແລະ ທາງທີ່ພະອົງຈະສາມາດເອົາມະນຸດຄືນດີໄດ້, ມະນຸດຈະຕ້ອງໄດ້ຮັບການຊຳລະສະສາງ. ມະນຸດພວກເຮົາຫຼັງຈາກທີ່ວ່າໄດ້ຖືກຕັດຂາດອອກຈາກອົງພະຜູ້ເປັນເຈົ້າແລ້ວ, ມະນຸດກໍຊອກສະແຫວງຫາທາງຄືນ, ຢາກຄືນເມືອຫາພະເຈົ້າອີກ ວ່າຈັ່ງຊັ້ນຊະ. ແຕ່ວ່າເຮົາຊອກທາງຜິດ, ຊອກໄປຫາທຸກສິ່ງທີ່ວ່າພະເຈົ້າຊົງສ້າງມາແລ້ວ, ຕົ້ນໄມ້ຕົ້ນຕອກຫຍັງຕ່າງໆແນວອື່ນ ແລະກໍສິ່ງທີ່ພະເຈົ້າສ້າງມາ ເຊັ່ນວ່າດວງເດືອນ ດວງຕາເວັນຫຍັງຕ່າງໆ ຊ້ຳບໍ່ພໍ, ຜົນສຸດທ້າຍມະນຸດຫັ້ນນະ ເຫັນວ່າມີຜູ້ນີ້ດີແດ່ ມີຜູ້ນີ້ມີສະຕິປັນຍາ ກໍໄປສ້າງຮູບຜູ້ນັ້ນ ຫຼືວ່າໄປເຄົາລົບຜູ້ນັ້ນ. ຫຼັງຈາກຜູ້ນັ້ນຕາຍໄປກໍສ້າງຮູບຜູ້ນັ້ນຂຶ້ນມາ ແລ້ວກໍກາບໄຫວ້ບູຊາ. ອັນນັ້ນແມ່ນເສັ້ນທາງທີ່ມະນຸດໄດ້ເຮັດຜິດ, ສະແຫວງຫາທາງຜິດ. ພະເຈົ້າເອງໄດ້ມີໂຄງການວ່າຈະມາໂຜດມະນຸດຢູ່ແລ້ວ. ເບິ່ງເດີ, ຍົກຕົວຢ່າງ ຢູ່ໃນພະຄຳພີປະຖົມມະການບົດທີ 3 ຂໍ້ທີ 15 ພະເຈົ້າໄດ້ບອກໄວ້ວ່າເພິ່ນຈະມາ, ນັ້ນກໍຄືຈະມາເກີດຮ່ວມຊາດມະນຸດ, ຈະເປັນຜູ້ຊາຍ ແລ້ວມາເກີດຈາກຜູ້ຍິງ. ໃນທີ່ນີ້ບໍ່ໄດ້ເກີດຈາກເລືອດເນື້ອຂອງຜູ້ຊາຍ, ແຕ່ເກີດຈາກຜູ້ຍິງ. ໝາຍຄວາມວ່າຈະບໍ່ມີຄວາມຜິດຄວາມບາບຂອງມະນຸດຕິດມານຳພະອົງ, ເພາະວ່າພະອົງບໍ່ໄດ້ເກີດແບບມະນຸດທຳມະດາ, ແຕ່ເກີດແບບພິເສດ, ເກີດດ້ວຍອຳນາດຂອງພະເຈົ້າ. ພະເຈົ້າທຳນວາຍບອກໄວ້ຕັ້ງແຕ່ຕົ້ນພຸ້ນແຫຼະນີ້. ໃນທີ່ນີ້ເດີ ຫຼັງຈາກທີ່ມະນຸດໄດ້ເຮັດບາບຕໍ່ອົງພະຜູ້ເປັນເຈົ້າເນາະ ແລະ ພະເຈົ້າກໍໄດ້ໃສ່ໂທດແຕ່ລະພາກສ່ວນ, ມະນຸດເປັນແນວໃດ, ຜູ້ຍິງຊິໃສ່ໂທດແບບໃດ, ມານຊາຕານຊິໃສ່ໂທດເປັນແນວໃດເນາະ. ພະເຈົ້າກ່າວໃນນີ້ ໃນຂໍ້ທີ 15 ນີ້ ເຮົາຈະໃຫ້ເຈົ້າກັບຜູ້ຍິງ ເພິ່ນບອກມານຊາຕານ ບອກງູໂຕນັ້ນ ເປັນສັດຕູກັນທັງເຊື້ອສາຍຂອງເຈົ້າ ແລະ ເຊື້ອສາຍຂອງນາງດ້ວຍ. ເພິ່ນໃນທີ່ນີ້ແມ່ນຜູ້ຊາຍ, ເພິ່ນເວົ້າຜູ້ຊາຍນີ້ ເພິ່ນທີ່ມາ ທີ່ຈະມາໂຜດນັ້ນແມ່ນຜູ້ຊາຍ, ເປັນຜູ້ຊາຍ ຈະເຮັດໃຫ້ຫົວຂອງເຈົ້າແຫຼກ ແລະ ເຈົ້າຈະເຮັດໃຫ້ສົ້ນນ່ອງຂອງເພິ່ນບວບຊ້ຳ. ຟັງເດີ ຂ້າພະເຈົ້າຈະອ່ານ ໄດ້ຂຽນເປັນກາບກອນ ຂໍ້ທີ 14 ຂໍ້ທີ 15 ພະເຈົ້າກ່າວຕໍ່ງູວ່າ ງູເອີຍ, ເຫດເຈົ້າເຮັດແບບນີ້ຕ້ອງຖືກແຊ່ງໜັກໜາ, ໜັກກວ່າສັດແຮງງານ, ສັດປ່າທັງສັດບ້ານ. ສ່ວນອາຫານຂອງເຈົ້າໃຫ້ເອົາດິນເປັນໃຍ, ຈົນວ່າຊີບເຈົ້າມ້ວຍ, ທາງທ້ອງກໍລ່ອງເຮືອໄປເດີ. ອັນໜຶ່ງ, ເຊື້ອສາຍຍິງກັບເຈົ້າຈະເປັນເຫຼົ່າສັດຕູກັນໄດ້ເນີ. ເພິ່ນຈະທຳລາຍງູ, ຢຽບຫົວຂອງເຈົ້າ. ເຈົ້າກໍຈະທຳລາຍຕອດສົ້ນນ່ອງເພິ່ນໄດ໋. ນ່ອງເພິ່ນຈະບວບຊ້ຳເປັນອາຄາດຕໍ່ກັນແທ້ນາ. ເບິ່ງຂໍ້ຕໍ່ໄປອີກບາດ, ເບິ່ງຂໍ້ຕໍ່ໄປອີກບາດ. ເອຊາຍາບົດທີ 7 ຂໍ້ທີ 14 ແລ້ວເພິ່ນບອກຢ້ຳເຂົ້າມາອີກ ບອກວ່າ ຈະມາເກີດຈາກຍິງພົມມະຈາລີເດີ ເພິ່ນວ່າ. ຟັງ ຂ້າພະເຈົ້າຊິອ່ານພະຄຳພີຂໍ້ນີ້ໃຫ້ຟັງ. ອົງພະຜູ້ເປັນເຈົ້າຈະໃຫ້ເຫັນໝາຍສຳຄັນຢ່າງໜຶ່ງ ຄືຍິງພົມມະຈາລີຜູ້ໜຶ່ງຈະຖືພາ ແລະ ຈະອອກລູກເປັນຜູ້ຊາຍ ແລະ ຈະມີຊື່ວ່າເອມານູເອນ ຊຶ່ງແປວ່າພະເຈົ້າຊົງສະຖິດຢູ່ນຳ. ອົງພະເຢຊູຄຣິດສະເດັດມາຮ່ວມຊາດມະນຸດ ຊຶ່ງໃຫ້ພວກເຮົາໄດ້ເຂົ້າໃຈວ່າ ໃນເມື່ອອົງພະເຢຊູຄຣິດສະເດັດມາຮ່ວມຊາດມະນຸດນີ້ ແມ່ນເພິ່ນແປວ່າພະເຈົ້າຊົງມາສະຖິດຢູ່ນຳ. ນີ້ ຄຳທຳນວາຍນີ້ໄດ້ທຳນວາຍໄວ້ແລ້ວ ປະມານ 750 ປີ ກ່ອນທີ່ພະອົງຈະໄດ້ສະເດັດມາປະສູດ ແລະກະເວລານີ້ແມ່ນປະມານ 200 ກວ່າປີ ກ່ອນສາສະໜາພຸດໄດ້ເລີ່ມເກີດມີມາ, ໄດ້ເລີ່ມມີສາສະໜາພຸດ. ສະແດງວ່າຄຳທຳນວາຍນີ້ກ່ຽວກັບເລື່ອງພະເມຊຍາ, ກ່ຽວກັບເລື່ອງອົງພະເຢຊູຄຣິດ, ກ່ຽວກັບອົງພະຜູ້ໄຖ່ທີ່ຈະສະເດັດມາໂຜດນີ້ ແມ່ນທຳນວາຍບອກໄວ້ລ່ວງໜ້າແລ້ວ. ແນ່ນອນ ບັນດາປະລິນຍາຈານ, ພວກສາດສະດາຈານຫຍັງຕ່າງໆ ທີ່ສະແຫວງຫາທຳ, ສະແຫວງຫາຄວາມພົ້ນ ອາດຈະໄດ້ຍິນ, ອາດຈະໄດ້ຮູ້ຈັກ, ອາດຈະໄດ້ອ່ານກ່ຽວກັບເລື່ອງການທຳນວາຍນີ້. ພວກເພິ່ນທັງຫຼາຍຈຶ່ງບໍ່ສາມາດທີ່ປະກາດຕົນເອງວ່າເປັນຜູ້ໂຜດມະນຸດສະໂລກ, ແຕ່ຍັງບອກວ່າຈະມີມາອີກຜູ້ໃໝ່ເດີ, ຜູ້ນັ້ນເດີຈະມາ. ແຕ່ວ່າຜູ້ທີ່ພະເຈົ້າບໍ່ໄດ້ສົ່ງມາຫັ້ນ ຈະບໍ່ສາມາດບອກຊື່ໄດ້ວ່າແມ່ນໃຜແມ່ນໃຜເນາະ. ມີຕັ້ງແຕ່ຜູ້ປະກາດພະທຳຂອງພະເຈົ້ານີ້ສາມາດບອກແຈ້ງໄດ້ວ່າຈະມາເກີດກັບໃຜ, ຈະມາເກີດຢູ່ທີ່ໃດເນາະ, ເກີດແລ້ວເພິ່ນຈະໃຫ້ໃສ່ຊື່ວ່າຈັ່ງໃດ, ເຊິ່ງໝາຍຄວາມວ່າແນວໃດຊື່ອັນນັ້ນ. ມີແຕ່ຜູ້ປະກາດພະທຳທີ່ພະເຈົ້າສົ່ງມາຫັ້ນ ແລະແມ່ນຈະໄດ້ບອກແຈ້ງກ່ຽວກັບເລື່ອງນີ້. ແຕ່ສຳລັບຜູ້ອື່ນນັ້ນບໍ່ຮູ້ຈັກຄັກ, ແຕ່ວ່າຮູ້ຈັກວ່າຈະມີຜູ້ໜຶ່ງມາ ທີ່ຈະມາໂຜດມະນຸດສະໂລກ. ຍ້ອນຄືແນວນັ້ນ ບັນດາສາດສະດາຈານທີ່ຕັ້ງສາສະໜານີ້ ສາສະໜານັ້ນກ່ອນນັ້ນນະ ຈຶ່ງບໍ່ສາມາດປະກາດຕົນເອງວ່າເປັນຜູ້ຊ່ວຍໃຫ້ພົ້ນ, ຈຶ່ງບອກວ່າ ໂອເຄ ແມ່ນຜູ້ອື່ນເດີຈະມາໂຜດ, ແມ່ນຜູ້ນັ້ນເດີຈະມາໂຜດ. ນະ ພີ່ນ້ອງພວກເຮົາສ່ວນຫຼາຍແຫຼະ ເຮົາລະບໍ່ສຶກສາຊະ, ເຮົາລະເຄີຍເຮັດນຳຕັ້ງແຕ່ປະເພນີ ເຄີຍເຮັດມາແຫຼະ ເຮັດມາຊື່ໆ ງົມພາກັນເຮັດມາ ໂດຍທີ່ບໍ່ໄດ້ສຶກສາຢ່າງແຈ່ມແຈ້ງວ່າເພິ່ນສອນແນວໃດແທ້ ແລະ ເພິ່ນນີ້ແມ່ນໃຜກັນແທ້ ຊ່ອຍເຮົາໄດ້ບໍ່? ເຮົາລະບໍ່ໄດ້ຄົ້ນຄວ້າສຶກສາໂຕນັ້ນຫັ້ນນະ. ອັນນີ້ຂ້າພະເຈົ້າຈຶ່ງວ່າເປັນຫ່ວງແຮງ ຢາກໃຫ້ພີ່ນ້ອງໄດ້ຮູ້ຈັກວ່າອົງພະເຢຊູຄຣິດນີ້ແມ່ນພະເຈົ້າອົງຈິງເດ້. ອົງພະຜູ້ໄຖ່ທີ່ແທ້ຈິງ ທີ່ບໍ່ເປັນພຽງແຕ່ວ່າພະເຈົ້າໄດ້ຊົງບອກໄວ້ລ່ວງໜ້າແລ້ວ, ແຕ່ເຖົ້າແກ່ບູຮານລາວເຮົາກໍຍັງໄດ້ພາກັນເວົ້າເຖິງພະອົງນີ້ ແລະ ກໍໄດ້ລໍຖ້າພະອົງ ແລະ ພະອົງນີ້ໄດ້ສະເດັດມາບັງເກີດ. ຈັ່ງວ່າພວກເຮົາພາກັນສະເຫຼີມສະຫຼອງຄຣິສມາດນັ້ນ ແມ່ນສະເຫຼີມສະຫຼອງວັນຄ້າຍວັນກຳເນີດທີ່ພະອົງສະເດັດມາຮ່ວມຊາດມະນຸດເດ້ ຊຶ່ງເຮົາບໍ່ຮູ້ຈັກຄັກດອກວ່າມື້ໃດ ຫຼືວ່າເດືອນໃດແທ້ ວ່າຈັ່ງຊັ້ນຊະ ເພາະວ່າພະຄຳພີບໍ່ໄດ້ບອກໄວ້ ແຕ່ວ່າເພິ່ນຈັດເອົາມື້ນີ້ເພື່ອວ່າເປັນມື້ທີ່ລະນຶກເຖິງ ເພື່ອພວກເຮົາ ເວົ້າງ່າຍໆ ຊິບໍ່ລືມວ່າອົງພະຜູ້ເປັນເຈົ້າໄດ້ສະເດັດມາໂຜດພວກເຮົາແລ້ວ. ໜ້າທີ່ຂອງພວກເຮົານັ້ນກໍຄືມີຕັ້ງແຕ່ສະແຫວງຫາພະອົງ ໄດ້ຮູ້ຈັກກັບພະອົງ ແລະ ກໍເຊື່ອວາງໃຈໃນພະອົງເນາະ. ໂອເຄ ເບິ່ງອີກບາດນີ້ໃນຄາລາເຕຍບົດທີ 4 ຂໍ້ທີ 4 ຫາທີ 5 ຊົງສະເດັດມາເກີດຕາມກຳນົດ. ນີ້ໃນເມື່ອຄົບກຳນົດ ພະເຈົ້າເຫັນວ່າອັນນີ້ເໝາະສົມແລ້ວ, ມະນຸດໄດ້ຫຼົງທາງຈາກພະເຈົ້ານີ້ໄປຫຼາຍແລ້ວ ໄປໄກແລ້ວ, ພະເຈົ້າກໍ ໂອ້ ເປັນຫ່ວງແຮງ, ຮອດກຳນົດແລ້ວ ພະເຢຊູຄຣິດສະເດັດມາບັງເກີດ. ແນ່ ຈັ່ງຊັ້ນແມ່ນພໍດີພໍງາມເລີຍ, ບໍ່ເກີດກ່ອນກຳນົດນັ້ນອີກ ແລະ ບໍ່ເກີດຫຼັງກຳນົດນັ້ນອີກ, ມັນເກີດພໍດີພໍງາມກັບຈຸດທີ່ພະເຈົ້າໄດ້ຊົງຕັ້ງໄວ້ເນາະ. ເພິ່ນວ່າ ຟັງຄັກໃນທີ່ນີ້ ແຕ່ເມື່ອຄົບກຳນົດແລ້ວ ເພິ່ນວ່າ ພະເຈົ້າກໍຊົງໃຊ້ພະບຸດຂອງພະອົງມາ ຊົງປະສູດຈາກຜູ້ຍິງ ແລະ ຊົງກຳເນີດໃຕ້ພະບັນຍັດ ເພື່ອຈະຊົງໄຖ່ເອົາຄົນເຫຼົ່ານັ້ນທີ່ຢູ່ໃຕ້ພະບັນຍັດ ເພື່ອພວກເຮົາຈະໄດ້ຖານະເປັນລູກ. ນີ້ ຜູ້ທີ່ຢູ່ໃຕ້ພະບັນຍັດເນາະ ຄືພວກຊາວຢິວນີ້ ກັບພວກເຮົາທີ່ບໍ່ໄດ້ຢູ່ໃຕ້ບັນຍັດ ພວກຊາວຕ່າງຊາດນີ້ ກໍຈະໄດ້ຮັບຄວາມພົ້ນຢ່າງດຽວກັນ ໂດຍທາງຄວາມເຊື່ອໃນອົງພະເຢຊູຄຣິດ. ເອແມນເດ້ພີ່ນ້ອງເນາະ. ໂອເຄ ບາດນີ້ເຫັນຫຼານສາວອີກ ເຫັນຫຼານສາວມີໂອກາດໄດ້ເນາະ ມີໂອກາດໄດ້ເຂົ້າມາຮ່ວມ ແລ້ວກໍເຫັນຍາດຕິພີ່ນ້ອງຂອງພວກເຮົາຫຼາຍຜູ້ຫຼາຍຄົນ. ໂອ້ ແມ່ຕູ້ໃນເຮືອນນີ້ເພິ່ນກໍມີໂອກາດໄດ້ເບິ່ງຄືກັນ. ໂອເຄ ຂອບຄຸນສັນເສີນພະເຈົ້າເນາະ. ໂອເຄ ເອົາ ຟັງກັນຕໍ່ໄປອີກພີ່ນ້ອງເນາະ. ມາເບິ່ງຢູ່ໃນພະຄຳພີໂຍຮັນບົດທີ 1 ຂໍ້ທີ 1 ຫາທີ 3 ແລ້ວກໍຂໍ້ທີ 14. ຂ້າພະເຈົ້າຊິອ່ານສູ່ພີ່ນ້ອງຟັງເດີ. ອັນນີ້ແມ່ນເພິ່ນແຈ້ງໃຫ້ຮູ້ຈັກຄັກເລີຍວ່າ ພະເຢຊູຄຣິດນັ້ນບໍ່ແມ່ນມະນຸດທຳມະດາ ແຕ່ແມ່ນພະເຈົ້າຜູ້ຊົງສ້າງສາລະພັດທຸກສິ່ງ. ຟັງ ຊິອ່ານໃຫ້ຟັງ. ເມື່ອຕົ້ນເດີມນັ້ນ ພະທຳຊົງເປັນຢູ່ແລ້ວ, ພະທຳນັ້ນຊົງສະຖິດຢູ່ກັບພະເຈົ້າ, ພະທຳນັ້ນແຫຼະຊົງເປັນພະເຈົ້າ. ເມື່ອຕົ້ນເດີມນັ້ນ ພະອົງຊົງສະຖິດຢູ່ກັບພະເຈົ້າ. ພະເຈົ້າຊົງສ້າງສິ່ງທັງປວງຂຶ້ນມາໂດຍພະທຳ. ໃນບັນດາສິ່ງທີ່ເປັນມານັ້ນ ບໍ່ມີຈັກສິ່ງທີ່ເປັນມາໂດຍນອກຈາກພະອົງ. ພະທຳໄດ້ຊົງບັງເກີດເປັນມະນຸດ ຄືອົງພະເຢຊູຄຣິດ ແລະ ຊົງອາໄສຢູ່ທ່າມກາງເຮົາທັງຫຼາຍ ບໍລິບູນດ້ວຍພະຄຸນ ແລະ ຄວາມຈິງ. ເຮົາທັງຫຼາຍໄດ້ເຫັນພະສະຫງ່າລາສີຂອງພະອົງ ຄືສະຫງ່າລາສີອັນສົມກັບພະບຸດອົງດຽວຂອງພະບິດາ. ພີ່ນ້ອງທີ່ຮັກຂອງພະເຈົ້າ, ພະເຢຊູຄຣິດອົງນີ້ແມ່ນພະຜູ້ໂຜດມະນຸດສະໂລກ ເປັນຜູ້ດຽວທີ່ພະເຈົ້າຊົງປະທານໃຫ້ ເພື່ອມະນຸດຈະສາມາດຄືນຫາພະອົງໄດ້. ເຮີ້ຍ ຄັກຫຼາຍອັນນີ້ເນາະ ພີ່ນ້ອງເນາະ. ເບິ່ງເດີ ຈັ່ງຊັ້ນໃນໂຍຮັນບົດທີ 1 ຂໍ້ທີ 29 ທ່ານໂຍຮັນບັບຕິສໂຕເນາະ ຜູ້ທີ່ມາເປັນຄາຊິນຂອງພະອົງເດ ມາເກີດກ່ອນປະມານ 6 ເດືອນນີ້ແຫຼະ ເພິ່ນກໍສອນ ແລະ ກໍບອກລູກສິດຂອງເພິ່ນວ່າ ອົງພະເຢຊູຄຣິດນີ້ແມ່ນຜູ້ໂຜດມະນຸດສະໂລກເດີ. ຟັງຄັກໃນທີ່ນີ້ ໃນພະຄຳພີຂໍ້ນີ້ເພິ່ນວ່າ ລ່ວງໄປວັນໜຶ່ງ ໂຍຮັນໄດ້ເຫັນພະເຢຊູກຳລັງສະເດັດມາຫາເພິ່ນ. ເພິ່ນຈຶ່ງກ່າວວ່າ ເບິ່ງແມ້ ພະເມສານ້ອຍຂອງພະເຈົ້າ ຜູ້ຊົງຮັບເອົາຄວາມຜິດບາບຂອງມະນຸດສະໂລກໄປເສຍ. ເອແມນ ເພິ່ນຢັ້ງຢືນຄັກເນາະ. ໂອ້ຍ ແລະ ບາດນີ້ມາຟັງເບິ່ງຄຳເວົ້າຂອງອົງພະເຢຊູຄຣິດ. ພະເຢຊູຄຣິດຊົງເປັນທາງດຽວທີ່ນຳມະນຸດຄືນຫາພະເຈົ້າໄດ້. ອັນນີ້ບໍ່ແມ່ນເຮົາເວົ້າເອງເດ້ ບໍ່ແມ່ນວ່າ ໂອ້ ຍ້ອນມາເຊື່ອພະອົງແລ້ວກໍເອົາເວົ້າເອົາເຂົ້າຂ້າງຕົວເອງຈັ່ງຊັ້ນ ມັນບໍ່ແມ່ນເດ້. ສະບາຍດີອາຈານອາດ ພູນສະຫວັດ. ໂອ້ ຢູ່ການາດາເຮົາໜາວບໍ່? ພະເຈົ້າອວຍພອນເດີອາຈານເດີ. ອາຈານໄກ່ທອງ ຄຸນໄພສານເນາະ ຢູ່ທາງປະເທດລາວເຮົານີ້ ກໍຂອບຄຸນສັນເສີນພະເຈົ້າ ສືບຕໍ່ຮັບໃຊ້ພະເຈົ້າ. ເອແມນເນາະ. ໂອເຄ ເອົ້າ ເບິ່ງພະເຢຊູຄຣິດຊົງຕັດກ່າວ ພະເຢຊູໄດ້ ຕອບສາວົກຂອງພະອົງເນາະ, ພະອົງບອກວ່າ ເຮົາຊິຈາກພວກເຈົ້າໄປ ແຕ່ຢ່າສູ່ໄປໂສກເສົ້າເຫງົາໃຈເດີ, ເຮົາໄປຈັດແຈງບ່ອນສຳລັບລໍຖ້າພວກເຈົ້າ, ພວກເຈົ້າກໍຮູ້ຈັກວ່າເຮົາຊິໄປໃສເນາະ. ທ່ານສາວົກຜູ້ໜຶ່ງຊື່ໂທມັສເນາະ ເພິ່ນ ໂອ້ຍ ບໍ່ຈັກເດ້ອາຈານເອີຍ, ບໍ່ຈັກວ່າທາງໃດນະ ວ່າພະອົງໄປ ເຮັດແນວໃດຈັ່ງຊິໄດ້ໄປໄດ້. ພະເຢຊູຄຣິດກໍເລີຍຕອບເພິ່ນແນວນີ້ເນາະ, ເຮົານີ້ແຫຼະເປັນທາງນັ້ນ ພະອົງວ່າ, ທັງເປັນຄວາມຈິງ ແລະ ເປັນຊີວິດ. ບໍ່ມີຜູ້ໃດມາເຖິງພະບິດາໄດ້ ນອກຈາກຈະມາທາງເຮົາ. ນີ້ ພະເຢຊູເອງເປັນຜູ້ເວົ້າ, ພະອົງບອກວ່າມີທາງດຽວເດີ ທາງເຮົາ, ໄປທາງອື່ນບໍ່ຮອດໃດ ເພິ່ນວ່າ. ເຮົາກໍດີໃຈທີ່ເຫັນພວກເພິ່ນເຮັດດີ ຊ່ວຍເຫຼືອກັນ ສ້າງບຸນສິນກິນທານ ເຮົາກໍດີໃຈ, ຫາກແຕ່ວ່າເຮົາຮັບເອົາບໍ່ໄດ້ ເພາະວ່າທາງນັ້ນບໍ່ໄດ້ນຳໄປສູ່ຄວາມບໍລິສຸດເດ້. ເຮັດບາບກໍໄດ້ບາບເນາະ, ເຮັດຊົ່ວກໍໄດ້ຊົ່ວ, ເຮັດດີກໍໄດ້ດີ, ແຕ່ວ່າຄວາມບາບທີ່ຍັງຢູ່ນຳພວກເຈົ້າ ມັນຍັງເປິເປື້ອນຢູ່, ຍັງເຂົ້າຫາພະເຈົ້າບໍ່ໄດ້, ຕ້ອງໄດ້ຮັບການຊຳລະລ້າງ ແລະ ມີແຕ່ພະໂລຫິດຂອງອົງພະເຢຊູຄຣິດເທົ່ານັ້ນ ສາມາດຊຳລະລ້າງໄດ້. ຍ້ອນຄືແນວນັ້ນ ພະອົງຈຶ່ງມາເປັນທາງ ແລະ ບອກອີກດ້ວຍວ່າຕ້ອງມາທາງພະອົງ ແລະ ມີທາງດຽວນີ້ເດີ. ຍ້ອນຄືແນວນັ້ນ ພວກເຮົາຈຶ່ງນຳຂ່າວດີອັນນີ້ໄປປະກາດ ໄປບອກໃຫ້ຄົນທັງປວງ ຢາກໃຫ້ມີຄວາມສົນໃຈ, ຢາກໃຫ້ມີການຮູ້ຈັກ ແລະ ຢາກໃຫ້ເຊື່ອວາງໃຈໃນພະອົງ, ເພາະວ່າມີທາງດຽວເທົ່ານັ້ນເນາະ. ຊ້ຳບໍ່ພໍ ບາດນີ້ ອັກຄະສາວົກຂອງພະອົງກໍໄດ້ປະກາດ ແລະ ກໍຢັ້ງຢືນເພີ່ມເຕີມອີກ, ບອກຕໍ່ອີກ ໃນກິດຈະການບົດທີ 4 ຂໍ້ທີ 12 ໃນຜູ້ອື່ນຄວາມລອດພົ້ນບໍ່ມີ ເພິ່ນວ່າ, ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ພະເຈົ້າຊົງປະທານແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນເນາະ. ຊິແມ່ນນັກປາດອາຈານ, ຊິແມ່ນຜູ້ໃດກໍຢ່າ, ຊິແມ່ນປະທານປະເທດ, ຊິແມ່ນພວກບັນດາກະສັດ, ພວກທີ່ມີລິດອຳນາດບໍ, ຄັນແມ່ນເວົ້າບ້ານເຮົາ ພວກທຸດອກທຸດົງ, ພວກລືສອກລືສີ, ພວກອີ່ຫຍັງກໍຢ່າ, ສາດສະດາຈານ, ສາດສະດາຈານໃຜກໍຕາມ, ເພິ່ນວ່າບໍ່ສາມາດທີ່ຈະນຳພາມະນຸດຄືນໄປຫາພະເຈົ້າໄດ້ ນອກຈາກພະເຢຊູຄຣິດແລ້ວ. ອັນນີ້ບໍ່ແມ່ນເຮົາເວົ້າເອົາຊື່ໆ ແລະ ແມ່ນເຮົາເອົາຄວາມເວົ້າຄຳສອນຂອງພະອົງ, ພະໂອວາດຂອງພະອົງມາບອກພີ່ນ້ອງທັງປວງ, ເພາະວ່າພະອົງຊົງເປັນເຈົ້າຂອງສະຫວັນ, ພະອົງຊົງເປັນພະເຈົ້າ. ແລະ ເຮົາຈຶ່ງນຳເອົາຂ່າວດີອັນນີ້ມາບອກ ແລະ ບອກຄວາມຈິງອັນນີ້ ເພື່ອວ່າບໍ່ຢາກໃຫ້ພີ່ນ້ອງເພື່ອນຝູງ ແລະ ກໍລູກຫຼານຫຼົງທາງອີກຕໍ່ໄປ. ເພາະວ່າໃນເມື່ອເຮົາຈາກໂລກນີ້ໄປແລ້ວ ໂດຍປາສະຈາກພະເຈົ້າຫັ້ນນະ, ທ່ານຈະໄດ້ຜິດຫວັງຢ່າງຕະຫຼອດໄປເປັນນິດເດ້. ແລະ ຢາກໃຫ້ເຊື່ອພະເຈົ້າສາກ່ອນຢູ່ໃນຊີວິດນີ້, ເພາະວ່າຄວາມເຊື່ອຢູ່ໃນຊີວິດນີ້ຈະກຳນົດບ່ອນຢູ່ທີ່ເຮົາຈະໄດ້ໄປຢູ່ຢ່າງຕະຫຼອດໄປເປັນນິດ. ນັ້ນກໍຄືວ່າທ່ານຢາກໄປຢູ່ໃສ? ຖ້າຢາກໄປສະຫວັນກໍຕ້ອງເຊື່ອພະເຢຊູຄຣິດ. ຖ້າວ່າບໍ່ຢາກໄປທີ່ນັ້ນ, ຢາກຖືກແຍກຫ່າງອອກຈາກພະອົງຕະຫຼອດໄປ, ຕົກນະລົກບຶງໄຟ, ກໍແມ່ນບໍ່ຕ້ອງເຊື່ອພະອົງ. ແມ່ນເຮົາເອົາຄວາມຈິງອັນນີ້ໄດ້ມາບອກເນາະ, ຈັ່ງວ່າພະເຈົ້າຊົງກະທຳເພື່ອເຮົາລຽບຮ້ອຍແລ້ວ. ບາດນີ້ຂ້າພະເຈົ້າຈະໄດ້ອ່ານກ່ຽວກັບເລື່ອງປະຫວັດການສະເດັດມາບັງເກີດຂອງອົງພະເຢຊູຄຣິດເນາະ. ໂອເຄ, ລູກາບົດທີ 2 ຂໍ້ທີ 8 ຫາທີ 20. ເລື່ອງເປັນຈັ່ງຊີ້. ໃນຂົງເຂດດຽວກັນນັ້ນ ໄດ້ມີພວກລ້ຽງແກະຈຳນວນໜຶ່ງໄດ້ເຝົ້າດູແລແກະຂອງພວກເຂົາຢູ່ໃນທົ່ງ ແລະ ເທວະດາຕົນໜຶ່ງຂອງອົງພະຜູ້ເປັນເຈົ້າໄດ້ປາກົດຢືນຢູ່ຕໍ່ໜ້າພວກເຂົາຢ່າງກະທັນຫັນ ແລະ ພະສະຫງ່າລາສີຂອງພະຜູ້ເປັນເຈົ້າກໍໄດ້ສ່ອງສະຫວ່າງອ້ອມຮອບຕົວພວກເຂົາ ແລະ ພວກເຂົາກໍຕົກສະທ້ານຢ້ານກົວຫຼາຍ. ໂອ້ ເນາະ, ເຫັນເທວະດາອັດສະຈັນແລ້ວກໍຢ້ານເດ້ເນາະ. ໂອເຄ, ແຕ່ວ່າເທວະທູດຕົນນັ້ນໄດ້ກ່າວຕໍ່ພວກເຂົາວ່າ ຢ່າຢ້ານເລີຍ ເພາະວ່າເບິ່ງແມ້ ຟັງຄັກໆໃນທີ່ນີ້ ເທວະດານຳຂ່າວອັນນີ້ອີກມາບອກ ເຮົານຳເອົາຂ່າວດີມາໃຫ້ພວກທ່ານ ຊຶ່ງຈະນຳເອົາຄວາມຊົມຊື່ນຍິນດີມາສູ່ຄົນທັງປວງ. ພີ່ນ້ອງທີ່ຮັກຂອງພະເຈົ້າ, ໃຜກໍຕາມເດີ ທີ່ສົນໃຈ ຖ່ອມໃຈລົງ ສະແຫວງຫາ ຊອກຫາ ແລະ ສຶກສາ ແລະ ເຂົ້າມາຮູ້ຈັກກັບພະອົງ, ຟັງຄັກໃນທີ່ນີ້ ຈະມີຄວາມຊົມຊື່ນຍິນດີ. ວ້າວ ໂອເຄ. ໃນຂໍ້ທີ 11 ເພາະວ່າມື້ນີ້ໃນເມືອງຂອງດາວິດ ພະຜູ້ໂຜດຄືພະຄຣິດ ຫຼື ຄັນຊິເວົ້າຢ່າງໜຶ່ງ ເວົ້າເຂົ້າສັບເດີມແທ້ໆ ຄືພະເມຊິອານ ຜູ້ຊົງເປັນອົງພະຜູ້ເປັນເຈົ້ານັ້ນໄດ້ສະເດັດມາບັງເກີດແລ້ວ. ອັນນີ້ຈະເປັນໝາຍສຳຄັນແກ່ພວກທ່ານ ຄືພວກທ່ານຈະໄດ້ພົບພະກຸມານຖືກຜ້າອ້ອມພັນໄວ້ ແລະ ວາງນອນຢູ່ໃນຮາງຫຍ້າ. ແລະ ໃນທັນໃດນັ້ນ ຟັງຄັກໆ ບາດນີ້ ກໍມີຝູງເທວະດາໝູ່ໃຫຍ່ເນາະ, ຝູງເທວະທູດເທວະດາໝູ່ໃຫຍ່ແຫ່ງຟ້າສະຫວັນໄດ້ປາກົດຮ່ວມກັບເທວະທູດຕົນນັ້ນ ສັນລະເສີນພະເຈົ້າວ່າ ເທວະດາມາຮ້ອງເພງໄດ໋ນີ້ໄດ໋ ສັນລະເສີນພະເຈົ້າໃຫ້ກັບມະນຸດຟັງ. ພະສະຫງ່າລາສີຈົ່ງມີແດ່ພະເຈົ້າໃນທີ່ສູງສຸດ ແລະ ເທິງແຜ່ນດິນໂລກກໍຈົ່ງມີສັນຕິໃນທ່າມກາງມະນຸດ ຜູ້ທີ່ພະອົງຊົງພໍພະໄທນັ້ນ. ພີ່ນ້ອງທີ່ຮັກຂອງພະເຈົ້າ, ຖ້າວ່າພີ່ນ້ອງເຮົາເຊື່ອວາງໃຈໃນພະອົງນະ, ມາຮູ້ຈັກກັບພະອົງ, ພີ່ນ້ອງຊິຊົມຊື່ນເບີກບານແທ້ໆໄດ໋. ແລະ ຊ້ຳບໍ່ພໍ, ພີ່ນ້ອງຊິຄຳນຶງເຖິງກ່ຽວກັບເທວະດາທີ່ໄດ້ຮ້ອງເພງສັນລະເສີນພະເຈົ້າ ແລະ ກໍພະສັນຕິສຸກຂອງພະອົງຈະຢູ່ໃນທ່າມກາງລູກໆຂອງພະອົງເນາະ. ໂອ້ຍ ຄັກຫຼາຍໃນທີ່ນີ້. ເມື່ອພວກເຫຼົ່າເທວະທູດໄດ້ຈາກໄປຂຶ້ນສູ່ສະຫວັນແລ້ວ, ພວກລ້ຽງແກະກໍໄດ້ເລີ່ມເວົ້າກັນຕໍ່ກັນວ່າ, ພວກເຮົາພາກັນເຂົ້າໄປໃນເມືອງເບດເລເຮມກັນເຖາະ ແລະ ເບິ່ງວ່າສິ່ງນີ້ໄດ້ເກີດຂຶ້ນເໝືອນດັ່ງທີ່ພະຜູ້ເປັນເຈົ້າໄດ້ແຈ້ງໃຫ້ພວກເຮົາຮູ້ແທ້ຫຼືບໍ່? ດັ່ງນັ້ນພວກເຂົາຈຶ່ງໄດ້ພາກັນຟ້າວໄປ ແລະ ໄດ້ພົບກັບນາງມາຣີ ແລະ ໂຢເຊັບ ກັບກຸມານນ້ອຍນອນຢູ່ໃນຮາງຫຍ້າ. ເມື່ອພວກເຂົາໄດ້ເຫັນດັ່ງນີ້ແລ້ວ, ພວກເຂົາຈຶ່ງໄດ້ເລົ່າເລື່ອງທີ່ເທວະທູດໄດ້ບອກໃຫ້ພວກເຂົາໄດ້ຮູ້ກ່ຽວກັບພະກຸມານ ແລະ ຄົນທັງປວງທີ່ໄດ້ຍິນກໍງຶດງໍ້ໃນເລື່ອງທີ່ພວກເຂົາໄດ້ຍິນຈາກການບອກເລົ່າຂອງພວກລ້ຽງແກະ. ແຕ່ວ່ານາງມາຣີໄດ້ເກັບຮັກສາສິ່ງເຫຼົ່ານີ້ໄວ້ໃນໃຈຂອງນາງ. ຟັງຄັກໆໃນທີ່ນີ້, ພວກລ້ຽງແກະໄດ້ກັບອອກໄປຄືນ, ພາກັນຖວາຍກຽດ ແລະ ສັນລະເສີນພະເຈົ້າໃນທຸກສິ່ງທີ່ພວກເຂົາໄດ້ຍິນ ແລະ ໄດ້ເຫັນຕາມດັ່ງທີ່ເທວະທູດໄດ້ບອກໄວ້ແລ້ວນັ້ນທຸກປະການ. ພີ່ນ້ອງທີ່ຮັກຂອງພະເຈົ້າ, ຄັກຫຼາຍເດີ. ສະບາຍດີແຄເຣນ ຢູ່ປະເທດລາວເຮົາ ເປັນແນວໃດ? ໜາວບໍ່ຢູ່ທາງແຖວນັ້ນ? ພະເຈົ້າອວຍພອນເດີ. ທາງພີ້ກໍຄຶດຮອດໄດ໋. ມື້ອື່ນນີ້ຈະພາກັນຈັດງານຄຣິສມາດຢູ່ໂບດຢູ່ເຊີດ, ອະທິຖານເຜື່ອເດີ. ໂອເຄ, ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ມາຮອດຕອນນີ້ ຂ້າພະເຈົ້າກໍ ໂອ້ຍ ຕື່ນເຕັ້ນເນາະ, ດີໃຈທີ່ໄດ້ເຫັນພີ່ນ້ອງພວກເຮົາຫຼາຍບ່ອນຫຼາຍທີ່ພາກັນສະເຫຼີມສະຫຼອງ. ແຕ່ຢ່າລືມແທ້ໆ, ຢ່າສູ່ພາກັນໄປມ່ວນຊື່ນຍິນດີແບບເຜີນໆຊື່ໆ, ແຕ່ໃຫ້ພາກັນຊົມຊື່ນຍິນດີ ຍ້ອນວ່າພີ່ນ້ອງໄດ້ຮູ້ຈັກກັບພະອົງຜູ້ຊົງສະເດັດມາຮ່ວມຊາດມະນຸດ ຄືອົງພະເຢຊູຄຣິດເນາະ. ມື້ນີ້ກໍເພື່ອເປັນການຊົມຊື່ນເບີກບານຮ່ວມກັນ ແລະ ຂ້າພະເຈົ້າກໍຈະໃຫ້ພີ່ນ້ອງໄດ້ຮ່ວມສັນລະເສີນພະເຈົ້ານຳກັນກັບສຽງເພງອັນນີ້ເນາະ. ໂອເຄ, ຈົ່ງຟັງເພງຂອງຝູງເທວະດາ ແລ້ວພວກເຮົາຈະກັບມາສັ່ງລາກັນ. ຈົ່ງຟັງເພງຂອງຝູງເທວະດາ ວ່າສາທຸ ກະສັດເກີດມາ ພະເມດຕາພະເຈົ້າອົງສູງສຸດ ໂຜດຄືນດີກັນກັບມະນຸດ. ທຸກປະເທດຈົ່ງຊື່ນໃຈຍິນດີ ຮ້ອງພ້ອມກັບຊາວຟ້າໃນທຸກທີ່ ຍົກສຽງຂຶ້ນດ້ວຍໃຈຊື່ນເຕັມ ທ່ານຊົງເກີດທີ່ເບັດເລເຮັມ. ຈົ່ງຟັງເພງຂອງເທວະດາ ວ່າສາທຸ ກະສັດເກີດມາ. ອົງພະຄຣິດສະຖິດຢູ່ເໜືອຄົນ ຄືພະເຈົ້າບໍ່ມີເບື້ອງຕົ້ນ ພ້ອມພະໄທສະເດັດມາບັງເກີດ ນຳມາຣີອານາງປະເສີດ ພະຜູ້ເປັນເຈົ້າຍິ່ງໃຫຍ່ທີ່ສຸດ ຊົງຮັບກາຍາຮ່ວມຊາດມະນຸດ. ຈົ່ງສາທຸຜູ້ຊົງເກີດເປັນ ພະເຢຊູເອມານູເອນ. ຈົ່ງຟັງເພງຂອງເທວະດາ ວ່າສາທຸ ກະສັດເກີດມາ. ໄທ ຈົ່ງຟັງເທດຂອງເທວະດາ ວ່າສາທຸກະສັດເກີດມາ. ເອແມນເນາະພີ່ນ້ອງເນາະ ຂອບຄຸນສັນເສີນພະເຈົ້າ. ໂອເຄ ໃນຕອນທ້າຍນີ້ກໍຢາກຂໍອວຍພອນແດ່ບັນດາທ່ານອາຈານທີ່ພວກເຮົາໄດ້ພາກັນຮັບໃຊ້ຮ່ວມກັນຢູ່ທາງເຟສບຸກນີ້ເນາະ. ນັ້ນກໍເທົ່າທີ່ຂ້າພະເຈົ້າໄດ້ເຫັນພີ່ນ້ອງໄດ້ຕິດຕາມເປັນປະຈຳ ນັ້ນກໍຄືດັອກເຕີອາຈານສຳລານເນາະ ຢູ່ທາງປະເທດໄທເຮົາ. ຂອບຄຸນສັນເສີນພະເຈົ້າທີ່ທ່ານໄດ້ມີຄວາມສັດຊື່ໃນການຮັບໃຊ້ ແລະ ພວກເຮົາບາງຄັ້ງບາງຄາວເຂົ້າທັນ ບາງຄັ້ງບາງຄາວເຂົ້າບໍ່ທັນໃນການທີ່ໄດ້ຮັບຄຳໜູນໃຈຈາກເພິ່ນ. ສິ່ງທີ່ຄັກຫຼາຍນັ້ນກໍຄືເພິ່ນມີແນວທີ່ເອົາອາຫານມາແກ້ມ ນັ້ນກໍຄືເອົາພະຍາຍ່ອຍມາໃສ່ນຳ. ໂອ້ຍ ຄັກຫຼາຍ ເຮັດໃຫ້ຄິດຮອດບ້ານເນາະ. ແລ້ວກໍທ່ານດັອກເຕີຫຸມພັນ ບາງຄັ້ງບາງຄາວກໍໄດ້ຮ່ວມເພິ່ນຄືກັນ ເພາະວ່າຄາວຽກແນວອື່ນ ເຮັດຢ່າງອື່ນ ແຕ່ກໍຂອບຄຸນສັນເສີນພະເຈົ້າ ເພິ່ນເອງກໍຮັກພະເຈົ້າ ແລະ ກໍຮັກຍາດຕິພີ່ນ້ອງ ໂດຍສະເພາະກໍແມ່ນພີ່ນ້ອງທີ່ມີຄວາມລຳບາກຂັດສົນຢູ່ທາງປະເທດລາວ ໄດ້ເຫັນວ່າເພິ່ນໄປ ມີໂອກາດໄປຢ້ຽມ ໃຫ້ກຳລັງໃຈໜູນໃຈພີ່ນ້ອງພວກເຮົາເນາະ. ອາຈານນ້ອຍຢູ່ທາງແຖວອາລາບາມາພວກເຮົາເປັນແນວໃດເນາະ? ເຫັນວ່າພີ່ນ້ອງຊົມຊື່ນເບີກບານມ່ວນຊື່ນຫຼາຍ ໃນແຕ່ລະຍາມແຕ່ລະເທື່ອທີ່ມີໂອກາດໄດ້ເຫັນ ກໍເຫັນວ່າພີ່ນ້ອງມີຈິດໃຈກວ້າງຂວາງ ຮັບໃຊ້ພາລະກິດພະເຈົ້າ. ສືບຕໍ່ເດີອາຈານເດີ ກັບພີ່ນ້ອງພວກເຮົາ ຈັບມືຖືແຂນກັນ ເປັນອັນໜຶ່ງດຽວກັນ. ແລະ ທ່ານອາຈານອົງອາດ ຜູ້ນີ້ກໍບໍ່ໄດ້ປະໃດ ຢູ່ທາງການາດາ ເຫັນເພິ່ນເລື້ອຍໆ ເປັນປະຈຳເນາະ ໜູນໃຈກັນກ່ຽວກັບເລື່ອງການເຂົ້າມາ ບາງຄັ້ງບາງຄາວກໍຂຽນນັ້ນຂຽນນີ້ມາຫາ ບາງເທື່ອກໍເຂົ້າມາຍົກໝາກຫົວໃຈ ຍົກໂປ້ມືໃຫ້ ວ່າຊັ້ນຊະ. ໂອເຄ ຂອບຄຸນສັນເສີນພະເຈົ້າເນາະ ແລະ ກໍພີ່ນ້ອງທີ່ໄດ້ເອົາໃຈໃສ່ ໃນເມື່ອພີ່ນ້ອງໄດ້ເບິ່ງໄດ້ເຫັນແລ້ວ ແລ້ວກໍມີການທີ່ໃຫ້ກຳລັງໃຈກັນ ແລ້ວກໍຊ່ວຍເຫຼືອເຊິ່ງກັນແລະກັນ. ແລ້ວກໍທ່ານສຸບິນເນາະ ຢູ່ທາງຄາລິຟໍເນຍ ເພິ່ນເອງກໍບໍ່ໄດ້ຂາດ ແລະ ພີ່ນ້ອງທາງແຖວແຊນດີເອໂກ ທີ່ຂ້າພະເຈົ້າເຄີຍຮັບໃຊ້ພາລະກິດພະເຈົ້າ ແລ້ວກໍມີພີ່ນ້ອງຢູ່ໃນໂບດໃນຄຣິສຕະຈັກທີ່ຂ້າພະເຈົ້າຮັບໃຊ້ຢູ່ນີ້ ພວກເພິ່ນເອງກໍໄດ້ຕັດສິນໃຈເປັນປະຈຳໃນການທີ່ຊ່ວຍເຫຼືອພີ່ນ້ອງທີ່ມີຄວາມຂັດສົນຫຍັງຕ່າງໆ. ອັນນັ້ນກໍຄືນ້ຳໃຈຂອງອົງພະຜູ້ເປັນເຈົ້າໃດເດີ ພີ່ນ້ອງ. ລາງເທື່ອພວກເຮົາເບິ່ງຕັ້ງແຕ່ຕົນເອງ ໃນກຸ່ມແຕ່ພວກເຮົາ ພົວພັນແຕ່ພວກເຮົາ ພີ່ນ້ອງຕ້ອງເບິ່ງອອກໄປ ແລະ ການເບິ່ງອອກໄປນີ້ນະ ກໍຄືພະເຈົ້າໃຫ້ຮັກຜູ້ທີ່ມີຄວາມທຸກຍາກຂັດສົນ. ເພາະໃນຖານະທີ່ເປັນມະນຸດ ພວກເຮົາຢູ່ໃນໂລກນີ້ກໍແມ່ນຊົ່ວຄາວເທົ່ານັ້ນ. ຈັ່ງຊັ້ນ ເຮົາມີຫຍັງທີ່ເຮົາສາມາດຊ່ອຍໄດ້ ດູແລກັນໄດ້ ເບິ່ງໄດ້ ຈົ່ງເອົາໃຈໃສ່ໃນຊີວິດຂອງຄົນ. ລາງເທື່ອການໄປຫຼິ້ນໄປທ່ຽວ ກໍຢ່າສູ່ໃຊ້ເວລາກັບສິ່ງນັ້ນຫຼາຍ ເພາະວ່າເວລາຈະໝົດໄປເນາະ ເງິນຄຳກໍຈະໝົດໄປ ແລະ ຄວາມທີ່ໄດ້ຮັບຄວາມຊົມຊື່ນກໍແມ່ນໜ້ອຍໆທີ່ສຸດ ແຮັບປີຊົ່ວຄາວ. ແຕ່ວ່າຄວາມຊົມຊື່ນທີ່ໄດ້ໃນເມື່ອພວກເຮົາມີໂອກາດໄດ້ຊ່ວຍເຫຼືອຄົນຫັ້ນນະ ແມ່ນເປັນກຳໄລຊີວິດອັນທີ່ຫຼາຍທີ່ສຸດ. ຂ້າພະເຈົ້າມີຄວາມຊົມຊື່ນເບີກບານຫຼາຍ ທີ່ມີໂອກາດໄດ້ມີສ່ວນໃຫ້ກັບພີ່ນ້ອງຂອງພວກເຮົາໃນບາງບ່ອນບາງທີ່ ບໍ່ວ່າຢູ່ໃກ້ ແລະ ຢູ່ໄກ ແລະ ໂດຍສະເພາະແມ່ນຢູ່ທາງປະເທດລາວພວກເຮົາ. ເອແມນ ຂອບຄຸນສັນເສີນພະເຈົ້າເນາະ. ໂອເຄ ແລະກະຂໍໃຫ້ຄຣິສມາດປີນີ້ຈົ່ງເປັນປີທີ່ທ່ານໄດ້ກັບໃຈເສຍໃໝ່ເນາະ, ຈົ່ງກັບໃຈມາເຊື່ອອົງພະຜູ້ເປັນເຈົ້າ. ຜູ້ທີ່ເຊື່ອແລ້ວກໍຈົ່ງຕັ້ງໝັ້ນຢູ່ໃນຄວາມເຊື່ອ ແລະ ກໍຈະເລີນຂຶ້ນໃນພະອົງ. ຈັບມືຖືແຂນກັນ ຊອກສະແຫວງຫາຄຣິສຕະຈັກທ້ອງຖິ່ນ ແລ້ວກໍຮັບໃຊ້ພະເຈົ້າຮ່ວມກັບພີ່ນ້ອງເຫຼົ່ານັ້ນ. ຢ່າສູ່ຢູ່ໂດດດ່ຽວ, ຢ່າສູ່ຢູ່ຊື່ໆ ແລະ ຢ່າສູ່ເປັນຄຣິສຕຽນ ແລະ ຍ່າງໄປມາຊື່ໆ, ແຕ່ຕ້ອງເປັນຄຣິສຕຽນທີ່ມີຄຸນຄ່າ, ຕ້ອງພາກັນຮັບໃຊ້. ເອແມນ. ຂອບຄຸນສັນເສີນພະເຈົ້າເນາະ. ຂໍໃຫ້ພະເຈົ້າຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກເນາະພີ່ນ້ອງ ຕາມນ້ຳພະໄທພະອົງ. ເອແມນເນາະ. ພົບກັນໃໝ່ ຖ້າຫາກວ່າມີໂອກາດພຽງພໍ ກໍຈະພົບກັນສຳລັບຢູ່ໃນອາທິດໜ້າ ຫຼືວ່າປີໜ້າກໍເປັນໄດ້ ສຸດແລ້ວແຕ່ໂອກາດເໝາະສົມ. ພະເຈົ້າອວຍພອນ. ບາຍບາຍ.